ທິດາລາວຕຽມເດີນທາງໄກຄັ້ງຍິ່ງໃຫຍ່ ລວບລວມສະຖານທີ່ທ່ອງທ່ຽວສຳຄັນທັງໄທ ແລະ ລາວ. ງານນີ້ເພງໃໝ່ຕ້ອງດັງສະທ້ານກວ່າເພງເກົ່າແນ່ນອນ, ຈຳປາບໍ່ລືມຕົ້ນ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຊ່ວງຄ້ອຍຄ່ຳຍາມແລງ. ໂອ້ຍ ມື້ນີ້ໝົດມື້ບໍ່ມີແສງແດດແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. FC ແຟນຄລັບ ພໍ່ໆແມ່ໆ ພີ່ນ້ອງປ້ອງປາຍທັງຊາວລາວ ແລະ ກະຊາວໄທ ຫ່າງຫາຍກັນໄປດົນເຕີບ, ມາຄລິບນີ້ມາພໍ້ກັນອີກແລ້ວ. ກ່ຽວຂ້ອງກັບທິດາລາວ, ກ່ຽວຂ້ອງກັບເພງໃໝ່, ກ່ຽວຂ້ອງກັບພໍ່ພູ ສີວິໄລ ທີ່ມີການວາງຜົງວາງແຜນ ຈະປ່ອຍເພງຂອງທິດາລາວ ທີ່ເປັນເພງທີ່ເຂົ້າຫ້ອງບັນທຶກສຽງມາດົນແລ້ວ, ແຕ່ວ່າຄ້າງຄາຢູ່ເຫິງນານ ທ່ານຜູ້ຊົມເອີຍ. ຄ້າງຄາຢູ່ແຕ່ເຫິງແຕ່ນານ ແຕ່ກໍຍັງບໍ່ໄດ້ປ່ອຍອອກມາ. ມີເພງໃໝ່ປ່ອຍຕັດໜ້າມາເລື້ອຍໆ ເລື້ອຍໆ ຈົນກະທັ່ງວັນນີ້ມັນມາຖືກຄິວແລ້ວ. ເປັນເອກເພງໜຶ່ງທີ່ເຄີຍຟັງແລ້ວ ທ່ານຜູ້ຊົມ, ຟັງໜ້ອຍໜຶ່ງນີ້ແຫຼະເນາະ, ເຄີຍຟັງໜ້ອຍໜຶ່ງແລ້ວ ກໍຄິດວ່າເພງນີ້ຈະມາແທນເພງຫອບຝັນຂ້າມໂຂງ, ແຕ່ວ່າກໍຖືກເພງອັນນ່າ ຄຳສອນຂອງພໍ່ມາແຊງໜ້າກ່ອນ. ແຕ່ວ່າໃນທີ່ສຸດເນາະ ໃນທີ່ສຸດພໍ່ພູ ສີວິໄລ ກໍຕັດສິນໃຈຈະປ່ອຍເພງນີ້ອອກໄປ, ແຕ່ວ່າຕ້ອງມີພາລະກິດອັນຍິ່ງໃຫຍ່ສາກ່ອນ. ຕ້ອງໄດ້ເດີນທາງໄກ. ເດີນທາງໄກແນວໃດວ່າຕິ? ຈະຖ່າຍທຳ MV ຈະລວມເອົາພະທາດເນາະ, ພະທາດ ຫຼືວ່າເຈດີ, ພາສາໄທກາງກໍຊິວ່າເຈດີ, ພະທາດ, ບ້ານເຮົາກໍເອີ້ນພະທາດ ທ່ານຜູ້ຊົມເນາະ. ແລະ ມີພະທາດໃດແດ່ທີ່ນ້ອງທິດາລາວຈະໄປຖ່າຍທຳ MV? ໂອ້ ຂ້ອຍໄດ້ຮູ້ເຖິງຂັ້ນກັບອຶ້ງ. ແຕ່ລະສະຖານທີ່ມັນບໍ່ໄດ້ຢູ່ມໍ່ໆກັນໃດ. ວຽງຈັນຫ່າງຈາກສະຫວັນນະເຂດ 400-500 ກິໂລ, ສະຫວັນນະເຂດຫ່າງຈາກຈຳປາສັກກະລາວໆນັ້ນແຫຼະ 400 ກວ່າກິໂລ. ແຕ່ບໍ່ໄດ້ຫ່າງຈາກຈຳປາສັກທຳມະດາເດ້, ຫ່າງຈາກວັດພູພຸ້ນໄລ່ 500-600 ພຸ້ນແຫຼະ. ແລະ ພະທາດນາດູນອີກຕື່ມເນາະ, ມີສີ່ໝ່ອງ ສີ່ສະຖານທີ່ ຫ້າສະຖານທີ່ທີ່ພໍ່ພູຈະໄປຖ່າຍທຳ MV ເພງຈຳປາບໍ່ລືມຕົ້ນ. ໝ່ອງທີໜຶ່ງ ພະທາດຫຼວງວຽງຈັນ, ສັນຍະລັກຂອງເງິນກີບລາວ, ສັນຍະລັກເນາະ ເຂົາເອີ້ນວ່າສູນລວມທາງຈິດໃຈຂອງຊາວລາວ ແລະ ກະຊາວອີສານ. ຄັນຖ້າຜູ້ໃດຈຳໄດ້ ເພງອີ່ຫຍັງເກາະ ປູ່ຈັນຫັ້ນນະ, ເພງປູ່ຈັນທີ່ຮ້ອງຫັ້ນນະເນາະ, ສອງຝັ່ງຫັ້ນນະ, ເພງຫຍັງເນາະ ປູ່ຈັນຂຶ້ນຕົ້ນຈັ່ງໃດ? ໃຫ້ຫຼານປູ່ໄປມາຫາສູ່ບູຊາທາດຫຼວງຫັ້ນນະ. ຈັງຫວະນີ້ ໂອ້ ຂົນລຸກ, ຟັງເພງນີ້ຂົນລຸກ, ຮ້ອງເພງນີ້ລະຂົນລຸກທຸກຄັ້ງເລີຍເວີຍເນາະ. ມີພະທາດຫຼວງວຽງຈັນ, ຕໍ່ໄປກະພະທາດອິງຮັງ. ພະທາດອິງຮັງນີ້ຕັ້ງຢູ່ໃນຕົວເມືອງໄກສອນເລີຍເດ້ທຸກຄົນເອີຍ, ປະມານຢູ່ຫຼັກ 6 ຫຼັກ 7. ແລ້ວພະທາດໂພນ, ພະທາດໂພນນີ້ ໄປຂໍບະຂໍບຸນເລື່ອງການເລື່ອງງານ ເລື່ອງຊັ້ນຕຳແໜ່ງ, ພະທາດໂພນນີ້ເປັນໜຶ່ງເດີ. ຕໍ່ມາກໍວັດພູຈຳປາສັກ. ພະທາດໂພນຫ່າງຈາກພະທາດອິງຮັງນີ້ເປັນ 100 ກວ່າກິໂລ, ຢູ່ໃນແຂວງດຽວກັນ, ຢູ່ໃນຈັງຫວັດດຽວກັນກໍຈິງ, ແຕ່ວ່າສະຫວັນນະເຂດນີ້ເປັນແຂວງ ເປັນຈັງຫວັດທີ່ໃຫຍ່ທີ່ສຸດໃນປະເທດລາວ. ຖ້າວ່າມາແບ່ງເປັນແຂວງອື່ນນີ້ ຊິເທົ່າກັບສີ່ແຂວງອື່ນພຸ້ນແຫຼະ, ສີ່ແຂວງອື່ນ, ແຕ່ວ່າເປັນແຂວງດຽວຂອງສະຫວັນນະເຂດ. ອອກຈາກພະທາດໂພນເນາະ, ພະທາດອິງຮັງຫາພະທາດໂພນນີ້ກໍມຸ່ງໜ້າລົງໃຕ້. ພະທາດອິງຮັງຢູ່ກ້ຳເໜືອຂອງແຂວງສະຫວັນນະເຂດ, ພະທາດໂພນຢູ່ກ້ຳໃຕ້, ລຽບຕາມຊາຍແມ່ນ້ຳຂອງລົງໄປ. ອອກຈາກພະທາດໂພນກໍທະລຸເຂົ້າໄປທີ່ຈຳປາສັກເນາະ, ຈະໄປຖ່າຍຢູ່ວັດພູຈຳປາສັກພຸ້ນໃດ໋. ອອກຈາກວັດພູໄປຈຳປາສັກກໍທະລຸພະທາດນາດູນ. ພະທາດນາດູນນີ້ຢູ່ທາງຝັ່ງໄທແນ່ນອນ, ແຕ່ຂ້ອຍບໍ່ຮູ້ວ່າຢູ່ຈັງຫວັດໃດ. ສະຖານທີ່ສຳຄັນຢາກໃຫ້ມີໃນ MV ເພງຈຳປາບໍ່ລືມຕົ້ນ. ວາງແຜນການເດີນທາງຖ່າຍ MV ເມື່ອ 34 ນາທີຜ່ານມານີ້ ພໍ່ພູອອກມາເຄື່ອນໄຫວ. ນີ້ ໂຢ ທຸກຄົນເອີຍ ຈັກອັນນ່າ ຄາດການທີ່ຈະປ່ອຍເພງຈຳປາບໍ່ລືມຕົ້ນ ທິດາລາວສີວິໄລ ວັນທີ 3 ກັນຍາຍົນ 2569 ຫຼືວ່າວັນທີ 3 ເດືອນ 9 2026 ນີ້ເອງທ່ານຜູ້ຊົມ. ເດືອນ 9 ຫື ວັນທີ 3 ເດືອນ 9 ວັນເກີດ ເຮີ້ຍ ຕົງກັບວັນເກີດຂອງເຈເບົາລາວເລີຍວ່າ. ເຮີ້ຍ ບຸນວາສະໜາເຮົາມີຕໍ່ກັນແລ້ວ ພໍ່ພູ ນ້ອງທິດາລາວ. ເອົ້າ ຂ້ອຍກະຊິເຊຍເຕັມທີ່ ມື້ນັ້ນມັນເປັນມື້ວັນເກີດຂອງຂ້ອຍ ຂ້ອຍກະຊິແຊເຕັມທີ່ ຊິຜັກດັນເຕັມທີ່ ຊິແຊໄປໃຫ້ພໍ່ໃຫ້ແມ່ຂ້ອຍຢູ່ທາງຫຼວງພະບາງ ຊ່ວຍພາກັນຜັກດັນກໍແລ້ວກັນເດີທຸກຄົນເດີ. ໂອ້ຍເນາະ ດີອົກດີໃຈ ເປັນມື້ວັນເກີດຂອງຂ້ອຍ ແຕ່ວ່າເປັນມື້ວັນທີ່ປ່ອຍເພງຂອງນ້ອງທິດາລາວ ທ່ານຜູ້ຊົມ FC ແຟນຄລັບ. ແຕ່ວ່າອັນນ່າ ຄາດໝາຍການເດີນທາງຂອງພໍ່ພູຂອງນ້ອງທິດາລາວຫັ້ນ ຍັງບໍ່ຮູ້ວ່າວັນທີເທົ່າໃດຈະເດີນທາງ ແລ້ວກໍຈະໄປໃສກ່ອນ. ໜ້າຈະໄປພະທາດນາດູນກ່ອນບໍ ຈຶ່ງໄລ່ໄປໃສ່ຈຳປາສັກບໍ ຂຶ້ນມາສະຫວັນນະເຂດບໍ ແລ້ວກໍທະລຸມາໃສ່ວຽງຈັນບໍ ແລ້ວກໍຂ້າມມາຝັ່ງໜອງຄາຍ ໄຫຼເຂົ້າໄປສາລະຄາມບໍ. ອັນນີ້ແຜນການແນວໃດ ພໍ່ພູສີວິໄລຄົງຈະແຈ້ງອີກຄັ້ງໜຶ່ງທ່ານຜູ້ຊົມ. ສະຖານທີ່ທີ່ພໍ່ພູກ່າວມານີ້ນີ້ ເປັນສະຖານທີ່ສຳຄັນ ແລະ ເປັນແຫຼ່ງທ່ອງທ່ຽວທີ່ສຳຄັນທີ່ສຸດຢູ່ໃນປະເທດລາວ. ຄັນຜູ້ໃດມາທ່ຽວປະເທດລາວນີ້ ເລື່ອງພະທາດ ເລື່ອງເຈດີນີ້ ຕ້ອງມອບໃຫ້ສາມສີ່ໝ່ອງນີ້ແຫຼະທ່ານຜູ້ຊົມເອີຍ. ອີກໝ່ອງໜຶ່ງຢູ່ທາງຫຼວງພະບາງກໍມີພະທາດພູສີ ກໍເປັນ ສຳລັບພະທາດພູສີນີ້ ຖາມວ່າມີມົນຂລັງບໍ່? ກໍບໍ່ມີມົນຂລັງປານໃດ. ແຕ່ວ່າເປັນຫຍັງຈຶ່ງໄດ້ຮັບຄ່ານິຍົມທາງຫຼວງພະບາງ? ເພາະວ່າເປັນຈຸດທີ່ສູງທີ່ສຸດຢູ່ໃນເມືອງຫຼວງພະບາງ. ຂຶ້ນໄປຫັ້ນແລ້ວ ສາມາດແນມເຫັນຕົວເມືອງມໍລະດົກໂລກ 360 ອົງສາ ເຊິ່ງຈະແຕກຕ່າງຈາກພະທາດຫຼວງ ຈະແຕກຕ່າງຈາກພະທາດອິງຮັງ ພະທາດໂພນເນາະທ່ານຜູ້ຊົມ FC ແຟນຄລັບ. ເອົ້າ ເຮົາມາຈັບຕາເບິ່ງ ມາຈັບຕາມອງ ວ່າພໍ່ພູສີວິໄລຈະອອກເດີນທາງ ຈະລໍ້ໝູນມື້ໃດ ວັນທີເທົ່າໃດ. ເຫັນຂ່າວໆແລ້ວ ຂ້ອຍຫາກຈະແຈ້ງໃຫ້ພໍ່ແມ່ຍາດຕິພີ່ນ້ອງແຂວງໃດເນາະ ທີ່ພໍ່ພູຈະໄປ ຂ້ອຍຈະແຈ້ງລ່ວງໜ້າອີກຄັ້ງໜຶ່ງ ຈະເຮັດຄລິບອີກຄັ້ງໜຶ່ງ ເພື່ອໃຫ້ FC ແຟນຄລັບໄປຕ້ອນຮັບ ໄປຂໍຖ່າຍຮູບກັບທິດາລາວ ດາວເດັ່ນດາວດັງ ທັງສອງຟາກຝັ່ງແມ່ນ້ຳຂອງກັນແລ້ວກັນເດີທຸກຄົນ. ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຂໍຄົນລະໜຶ່ງໄລ້ ໜຶ່ງແຊ ກົດຕິດຕາມໃຫ້ພ້ອມ. ທີ່ສຳຄັນຢ່າກົດຂ້າມໂຄສະນາ ເບິ່ງໃຫ້ແດ່ຈັກເລັກຈັກນ້ອຍ ພໍເປັນຄ່າເຂົ້າໜົມ. ຊ່ວງນີ້ຍອດວິວຕົກແຮງທ່ານຜູ້ຊົມເອີຍເນາະ. ທີ່ສຳຄັນຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ຕໍ່ການເຄື່ອນໄຫວຂອງພໍ່ພູກັບນ້ອງທິດາລາວໃນອະນາຄົດນີ້ ກໍສາມາດເຂົ້າມາຄອມເມັນໃຫ້ກຳລັງແຮງໃຈກັບພໍ່ພູທີ່ຈະເດີນທາງໄປຖ່າຍທຳແດ່. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້ລະ. ສະບາຍດີ.